ດິນແດນໄຊຍະບູລີມີປະຫວັດສາດອັນຍາວນານ, ຕິດພັນກັບປະຫວັດສາດແຫ່ງການຄົງຕົວ ແລະ ຂະຫຍາຍຕົວຂອງຊາດລາວ. ຕາມການຄົ້ນຄວ້າວິໄຈດິນຈີ່ຢູ່ວັດສີບຸນເຮືອງ ບ້ານໃຫຍ່ ເມືອງໄຊຍະບູລີ, ພ້ອມທັງວັດຖຸບູຮານ ແລະ ຫີນສິລາຈາລຶກຢູ່ບ່ອນຕ່າງໆ, ເຫັນວ່າມີອາຍຸໄດ້ 500 ກວ່າປີມາແລ້ວ. ຊຶ່ງດິນແດນທັງໝົດຕັ້ງຢູ່ຝັ່ງຂວາຂອງແມ່ນ້ຳຂອງ, ທິດເໜືອ ແລະ ທິດຕາເວັນອອກຕິດກັບແຂວງບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ແຂວງວຽງຈັນ. ທາງທິດຕາເວັນຕົກ ແລະ ທິດໃຕ້ຕິດກັບຫົກຈັງຫວັດຂອງລາຊະອານາຈັກໄທ, ຕາມເສັ້ນຊາຍແດນເກົ່າທີ່ຝຣັ່ງ ແລະ ສະຫຍາມໄດ້ເຊັນກັນໃນປີ 1904 ຊຶ່ງເລີ່ມແຕ່ແມ່ນ້ຳຂອງບ່ອນປາກນ້ຳເຫືອງ ແລ້ວຕໍ່ໄປຕາມຄອງນ້ຳເລິກຂອງແມ່ນ້ຳສາຍນີ້ ຈົນຮອດບໍ່ເກີດຂອງມັນທີ່ຕັ້ງຢູ່ພູເຂົາໝ້ຽງ. ຈາກນັ້ນເສັ້ນຊາຍແດນໄດ້ໄປຕາມສັນປັນນ້ຳ ລະຫວ່າງແມ່ນ້ຳຂອງ ແລະ ແມ່ນ້ຳນ່ານ ຈົນໄປເຖິງບ່ອນນ້ຳຂອງ ບ່ອນທີ່ເອີ້ນວ່າແກ້ງຜາໄດ, ຊຶ່ງປັດຈຸບັນມີລວງຍາວ 647 ກິໂລແມັດ. ຍ້ອນເປັນດິນແດນທີ່ອຸດົມຮັ່ງມີດ້ານຊັບພະຍາກອນທຳມະຊາດ, ມີຄວາມໝາຍຍຸດທະສາດດ້ານການທະຫານ, ໄຊຍະບູລີຈຶ່ງກາຍເປັນເປົ້າໝາຍຂອງການແຊກແຊງຮຸກຮານຕະຫຼອດມາ. ພາຍຫຼັງໄດ້ຮັບໄຊຊະນະຈາກການຕ້ານການຮຸກຮານຂອງບັນດາສັກດິນາໃກ້ຄຽງ ຄືປີ 1946 ແຂວງໄຊຍະບູລີໄດ້ຮັບການສ້າງຕັ້ງຂຶ້ນ, ຊຶ່ງໄຊຍະບູລີມີຄວາມໝາຍວ່າ ໄຊຍະ ໄຊໂຍ ໄຊຊະນະ. ໄຊຍະບູລີປະກອບດ້ວຍ 10 ຕົວເມືອງ ອັນໄດ້ແກ່ເມືອງຄອບ, ເມືອງຊຽງຮ່ອນ, ເມືອງເງິນ, ເມືອງຫົງສາ, ເມືອງໄຊຍະບູລີ, ເມືອງພຽງ, ເມືອງປາກລາຍ, ເມືອງແກ່ນທ້າວ, ເມືອງບໍ່ແຕນ ແລະ ເມືອງທົ່ງມີໄຊ. ມີເນື້ອທີ່ທັງໝົດ 16,389 ກິໂລຕາແມັດ, ມີ 486 ບ້ານ, ມີ 62,452 ຄອບຄົວ, ມີພົນລະເມືອງທັງໝົດ 388,044 ຄົນ, ມີຍິງ 167,087 ຄົນ, ໃນນັ້ນລາວລຸ່ມມີ 272,118 ຄົນ, ຍິງ 127,901 ຄົນ, ລາວເທິງ 43,381 ຄົນ, ຍິງ 23,110 ຄົນ, ລາວສູງ 22,445 ຄົນ, ຕ່າງດ້າວ 100 ຄົນ. ອັດຕາຄວາມໜາແໜ້ນສະເລ່ຍ 20 ຄົນຕໍ່ຕາລາງກິໂລແມັດ. ເປັນແຂວງທີ່ອຸດົມສົມບູນໄປດ້ວຍພູຜາປ່າໄມ້, ແມ່ນ້ຳລຳເຊ ແລະ ຊັບພະຍາກອນທຳມະຊາດອື່ນໆອີກຢ່າງຫຼວງຫຼາຍ. ນອກນີ້ ໄຊຍະບູລີຍັງມີສີ່ທົ່ງພຽງໃຫຍ່ຄື ທົ່ງພຽງເມືອງຊຽງຮ່ອນ, ຫົງສາ, ໄຊຍະບູລີ ແລະ ທົ່ງພຽງເມືອງພຽງ. ມີແປດຊົນເຜົ່າໃຫຍ່ ອັນໄດ້ແກ່ ເຜົ່າລາວລຸ່ມ, ເຜົ່າມົ້ງ, ເຜົ່າກຶມມຸ, ເຜົ່າອິວມຽນ, ເຜົ່າລື້, ເຜົ່າຍວນ, ເຜົ່າໄປ ແລະ ເຜົ່າໄທດຳ, ຊຶ່ງມີຮີດຄອງປະເພນີຫຼາກຫຼາຍສີສັນ ແລະ ຢູ່ຮ່ວມກັນດ້ວຍຄວາມຮັກແພງສາມັກຄີ ເປັນຈິດໜຶ່ງໃຈດຽວກັນ. ທຸກເຜົ່າມີມູນເຊື້ອດຸໝັ່ນຂະຫຍັນພຽນ, ພີລະອາດຫານ, ຕໍ່ສູ້ບໍ່ຍອມຈຳນົນຕໍ່ສັດຕູໂຕໃດໆທີ່ມາລຸກລ້ຳດິນແດນຂອງຕົນ.